ວ່າຊິກວ້າງໄປຫັ້ນກໍບໍ່ ສ່ຳນັ້ນ ສ່ຳນີ້ຕະຫຼອດແມ່ນບໍ່? ໂອ້ ທາງຫຼັງນັ້ນແຫຼະ ທາງຫຼັງແລ້ວ ທາງຫຼັງອີກບໍ່ລູກ? ຄືກະດູກ ກະດູກ ກະດູກປົງ ກະດູກປົງ ເປີດປິ່ນຫຼັງ ເບິ່ງດູລູກ ປິ່ນຫຼັງມາດູລູກ ໂອ້ ຕົວນີ້ລະພາໃຫ້ຍ່າງບໍ່ໄດ້ ໂອ້ ມີແຕ່ຄານລະດຽວ ເດີນຍາກ ຢາກຊ່ວຍພາໄປປົວ. ເຫັນໝູ່ໄປໂຮງຮຽນກໍສະອອນເນາະລູກເນາະ ສະອອນລະ ມື້ເຂົາໄປທຳອິດຂ້ອຍກໍໄຫ້. ເຫັນໝູ່ ເຫັນໝູ່ມາແຕ່ໂຮງຮຽນ ບາງເທື່ອກໍໄຫ້ ເພາະວ່າໝູ່ດຽວເຄີຍໄປນຳດຽວຢູ່ ກໍຍັງໄຫ້. ເຈົ້າໄປວຽກອັນນັ້ນນະ ນະບ້ານ ຍັງເຂົ້າໄປທາງທາງນະ ເຈົ້າເຮັດ ວ່າຊິເຮັດຂົວຂ້າມນ້ຳຫຍັງກໍນະ ນ້ຳ ອັນນັ້ນບໍ່ ຂົວໄມ້ບໍ່? ໂອ້ ບ້ານຫຍັງ ບ້ານໂຕເຂົາຮ້ອງເພງເຂົາດັງ ສາວນາຮີວະ? ເຈົ້າວ່າກຳລັງເຮັດ ເຮັດຂົວວ່າ ຍົກຂົວ ຍົກອັນນັ້ນນະ ຍົກຄວາມບ້ານ ປາກພະນັງບໍ່? ບໍ່ ກາຍປາກພະນັງໄປອີກ ເບິ່ງພີ່ນ້ອງ ອອກນຳບໍ່ຕຽງຄຳເຫັນເບິດເດີ ເດ້ ນ້ຳເຊບັ້ງໄຟ ຢູ່ທາງຫຼັງບ້ານ ເດັກນ້ອຍເພິ່ນມາອາບນ້ຳ ມາອາບນ້ຳເວີຍ ໂອ້ yes ມີ yes ອີກ ໂອ້ ເບິ່ງເຮືອເພິ່ນ ຂ້ອຍມາເບິ່ງນ້ຳຊື່ໆ ອັນນັ້ນມັນຫຍັງນະ ໄດເນາະ ໄດເນາະ ໄດ ໄດເຂົາເຈົ້າໂປ້ມຂຶ້ນ ອັນ ຫົດສວນແມ່ນບໍ່? ເຮົາປຸກເຮືອນນີ້ ເຮົາມາເອົາບໍ່ແຮ່ຊາຍພວກນີ້? ແມ່ນແລ້ວ ໂອ້ ເພິ່ນມາເອົາຢູ່ນີ້ບໍ່ໄດ້ຊື້ເນາະ ເອົາຢູ່ນີ້ ຜູ້ຊື້ ຜູ້ມີເງິນລະຊື້ ຜູ້ບໍ່ມີກໍລົງມາເອົາຢູ່ນີ້ເນາະ ມາຂົນເອົາ ນ້ຳເຊບັ້ງໄຟພີ່ນ້ອງເອີຍ ກໍມີຜົນປະໂຫຍດຫຼາຍເດ້ ໜຶ່ງ ກໍຄືເປັນບ່ອນທຳມາຫາກິນ ຫາປູຫາປາ ສອງ ກໍແມ່ນໃຊ້ນ້ຳເຫຼົ່ານີ້ນີ້ໄວ້ຫົດຮົ້ວຫົດສວນ ຫົດຜັກ ເພິ່ນວ່າ ແລ້ວກະເປັນບ່ອນ ເອີ້ນວ່າຄົມມະນາຄົມ ການໄປການມາ ແລ້ວກະອີກຢ່າງໜຶ່ງທີ່ຊາວບ້ານໄດ້ຊົມໃຊ້ກໍຄືພວກຫີນພວກຊາຍ ທ່ານ ບ້ານໃດທີ່ຢູ່ໃກ້ພວກຫາດນີ້ ເຂົາເຈົ້າກໍຊິລົງມາເອົາຂີ້ຫີນພວກນີ້ແຫຼະ ເມືອເຮັດເຮືອນ ເມືອກໍ່ເຮືອນເພິ່ນ ກໍບໍ່ໄດ້ຊື້ເນາະ ມາຕັກເອົາເລີຍ ຕັກເອົາເລີຍ. ເພິ່ນວ່າເຮືອນຫຼັງນີ້ມີຄົນບໍ່ສະບາຍຫຼາຍຢ່າງເລີຍ ແຕ່ວ່າພໍ່ຕຽງຍັງບໍ່ທັນໄດ້ມາ ເຂົາເຈົ້າທັກມາເປັນເດືອນແລ້ວພີ່ນ້ອງ ແຕ່ວ່າບໍ່ໄດ້ມາ. ດຽວເຮົາເຂົ້າໄປເບິ່ງ ໄປໆ. ເປັນອະເລີນີ້ ເປັນອັນນີ້ ເປັນເປ້ຍ ເປັນຮ້ອຍ ເປັນບາດ ມີເບິດ. ເປັນດົນແລ້ວບໍ? ໄດ້ 9 ເດືອນແລ້ວ ເປັນເປ້ຍໄດ໋. ເປັນບາດນັ້ນປີປາຍແລ້ວນະ. ບາດນະແຂ້ງນີ້ ນະແຂ້ງນະ ເອິກນະ ໂອ້ ເປີດໃຫ້ລາວເບິ່ງ. ຄືເປັນແບບຊີ້ເນາະ ເປັນຕຸ່ມນີ້ເປື່ອຍເລີຍບໍ? ຕະກີ້ເປັນຕຸ່ມຄືເຮົາເປັນຜີນີ້. ແລ້ວມັນແຕກ ມັນແບບບໍ່ມີເຈັບບໍ່ມີປວດ ໄປເຈັບໄປຫຍັງ ມານັ່ງພີ້ລູກ. ຈັກໄປໂຮງໝໍແຂວງວ່າບາດທຳມະດາວ່າ ແມ່ນ ມັນກໍຕ້ອງມີເຊື້ອແນວໃດແນວໜຶ່ງເນາະ. ເບິ່ງດູລູກ ເຈັບບໍ່? ມັນເຈັບບໍ່ລະ? ເຈັບ. ບໍ່ເຈັບ ແຕ່ວ່າມັນເປື່ອຍເປັນໜອງໃນຢູ່ເນາະ. ວ່າຊິກວ້າງໄປຫັ້ນກໍບໍ່ ສ່ຳນັ້ນ ສ່ຳນີ້ຕະຫຼອດແມ່ນບໍ່? ອໍ ທາງຫຼັງນັ້ນແຫຼະ ທາງຫຼັງແລ້ວ ທາງຫຼັງອີກບໍ່ລູກ? ຄືກະດູກ ກະດູກ ກະດູກປົງ ກະດູກປົງ ເປີດປິ່ນຫຼັງ ເບິ່ງດູລູກ ປິ່ນຫຼັງມາດູລູກ. ໂອ້ ຕົວນີ້ລະພາໃຫ້ຍ່າງບໍ່ໄດ້. ໂອ້ ມີແຕ່ຄານລະດຽວ ກະດູກສັນຫຼັງໄດ້ນີ້ເນາະ ກະດູກສັນຫຼັງ ເບິ່ງອ້າຍຈັບເບິ່ງເດີ. ໂອ້ ບໍ່ເຈັບບໍ່ລະ? ເຈັບ ມັນຈຶ່ງເຈັບ ເວລາຍ່າງຈຶ່ງເຈັບບໍ່ລູກ? ຍ່າງເຈັບ ແອວເຈັບ ບາງເທື່ອກໍເຈັບ ບາງເທື່ອກໍບໍ່ເຈັບ. ລູກເປັນດົນແລ້ວບໍ່? ເດືອນ 9 ປີກາຍນີ້ ປີປາຍແລ້ວ. ໂຕກະດູກສັນຫຼັງຫັ້ນເດ້ ກະດູກສັນຫຼັງ ຈະຫາປະມານເດືອນ 2 ນີ້ ເດືອນ 2 ກາຍນີ້. ໂອ້ ບໍ່ໄດ້ຂົນໜັກບໍ່ລູກ? ເດືອນ 2 ປີນີ້ລະ ບໍ່ໄດ້ແບກຫຍັງໜັກບໍ່? ເດືອນ 2 ເນາະ ເດືອນ ປະມານເດືອນ ຢູ່ບໍ່ຢູ່ມັນເປັນບໍ່ລູກ? ເປັນເອງ ປະມານເດືອນ 9. ພີ່ນ້ອງເອີຍ ເຮັດຈັ່ງໃດ? ມີຜູ້ໃດມີວິທີແບບໃດເນາະ ມາໂຮມບາບກຳອີ່ສັງກະດໍເນາະ ມາໂຮມຢູ່ແຕ່ ເຮືອນຫຼັງດຽວນີ້ ເຮືອນຫຼັງດຽວນີ້. ເມຍນີ້ລະເປັນດົນລະ? 9 ເດືອນ 9 ເດືອນ. ທຳອິດມັນເປັນແນວໃດ? ເຈັບຫຼັງ ເຈັບຫຼັງ ເຈັບສັນຫຼັງ ເຈັບສັນຫຼັງ. ເຮັດວຽກໜັກບໍ່? ບໍ່ແລະ ບໍ່ໄດ້ເຮັດຫຍັງເລີຍ ມັນເຈັບເອງ ເຈັບ ເລື້ອຍໆ ເຈັບໄປເຈັບມາລະລອຍລົງຄາເບື້ອງນີ້ ໄດ້ໄປມາລະລົງມາຄາເບື້ອງນີ້ ໄປບໍ່ໄດ້ເລີຍ ລະເບິດອັນສອງຂາເລີຍດຽວນີ້ເນາະ. ແລ້ວຄາແອວລົງໄປນະ ມັນ ຄາແອວລົງໄປ ແຕ່ຫຼັງບໍ່ ແລ້ວກໍ ເຂດຫຼັງເຂດໄຫຼ່ເລີຍລົງໄປນີ້ ຮ້ອນ ທັງແມ່ທັງລູກເລີຍນີ້ເນາະ. ແຕ່ຢູ່ເຮືອນມີຈັກຄົນຢູ່ເຮືອນ? ຫ້າຄົນ ລູກສາມຄົນ ລູກສາມຄົນ. ອັນຜູ້ນີ້ເດ້ ຜູ້ທີເທົ່າໃດ? ຜູ້ທີຫຼ້າ ຜູ້ຫຼ້າເນາະ. ນ້ອງເອີຍ ກໍບໍ່ຮູ້ແນວວ່າເນາະ ເວົ້າພື້ນວ່າ ອັນນີ້ກໍໄປຮອດໂຮງໝໍແຂວງລະ ໄປເບິດແລ້ວ ຂ້ອຍກໍໄປ ລູກຂ້ອຍກໍໄປ ກໍຮອດຄືດຽວ ໄປແລ້ວເພິ່ນວ່າເປັນຕຸ່ມທຳມະດາ ເປັນບາດທຳມະດາ ໄປ ແຕ່ບໍ່ດີຈັກເທື່ອ ດີຈັກເທື່ອ. ຂ້ອຍເມື່ອຍ ເມື່ອຍຊໍແລ້ວ ເພາະວ່າຂ້ອຍເມື່ອຍປົວໄດ້ ແຕ່ບ້ານຂ້ອຍຈຶ່ງມານະ. ແຕ່ບາດທຳມະດາມັນດີເດ້ ຂ້ອຍວ່າ ມັນບໍ່ແມ່ນແລ້ວ ຂ້ອຍວ່າບາດທຳມະດາ ຕອນທ່ານໝໍເພິ່ນ ເອົ້າ ມັນບໍ່ອອກ ຜົນກວດມັນບໍ່ອອກວ່າ 4 ມື້ ອັນນັ້ນ ເຊື້ອ ເຊື້ອໄປກວດ ເຊື້ອກູກວດ 4 ມື້. ເນາະ ພີ່ນ້ອງ ກະຈັກຊິໃດເນາະ ຜູ້ໃດທີ່ວ່າພໍມີຄວາມຮູ້ດ້ານນີ້ແດ່ກະເບິ່ງເນາະ ພີ່ນ້ອງເນາະ ເບິດຄອບຄົວເລີຍ ທັງແມ່ທັງລູກ ກະຖືວ່າຂາດແມ່ໄປກະ ຮຽກວ່າເບິດແຫຼະ ໃນການທຳມາຫາກິນຫຼາຍຢ່າງ ເພາະວ່າຖ້າຜົວແລະເມຍບໍ່ຊ່ອຍກັນນີ້ກະ ຊ່ອຍກັນບໍ່ໄດ້ນີ້ກະຖືວ່າຄອບຄົວກະສ່ຳອຳມະພາດລະ ສ່ຳຂາດແຂນຂາດຂາເບື້ອງໜຶ່ງ ທີ່ເປັນເສົາຫຼັກໃຫ້ກັບຄອບຄົວແລ້ວເນາະ. ຕົວຂ້ອຍນີ້ກໍມີພະຍາດຄືດຽວ ຕິດຕົວຄືດຽວ ເປັນກ້ອນອີກ ເບົາຫວານ. ເນາະ ເບິ່ງຄືວ່າບໍ່ໄດ້ຕຸ້ຍໄດ້ຫຍັງ ແຕ່ເບົາຫວານເນາະ. ເບົາຫວານແຮງ ເບົາຫວານແຮງ ໄປເຮັດວຽກເຮັດການໄດ້ຢູ່. ຖືວ່າຍັງມີແຕ່ອ້າຍແມ່ນບໍ່ ທີ່ວ່າເປັນຫຼັກໃຫ້ກັບຄອບຄົວ? ຄັນເບິດແຮງມື້ໃດກໍແມ່ນແລ້ວເນາະ ໃນຄອບຄົວ. ເປັນລູກ ລູກກໍຄືເຮົາ ລູກ ຄອບຄົວທ້າວເຄນ ອິນທະວົງສາເນາະ ບ້ານຂະຍຸ ເມືອງບົວລະພາ ແຂວງຄຳມ່ວນ. ຕອນນີ້ບ່າວຕຽງມາຢູ່ເຮືອນຂອງເຮືອນອ້າຍເຄນເນາະ ແລ້ວກະອັນນີ້ລູກສາວ ລູກສາວຫຼ້າ ພີ່ນ້ອງເອີຍ ເປັນນີ້ມາໄດ້ ປີປາຍ ປີປາຍເນາະ. ເດືອນ 9 2023. ທາງຫຼັງນີ້ນະພີ່ນ້ອງ ກະດູກແບບຄົດ ກະດູກຄົດ ກະດູກຄົດ ກະດູກງໍນັ້ນອີກ. ປິດຫຼັງມາເດີລູກ ນີ້ ເຫັນບໍ່ ມັນເປັນອັນນີ້ ຫຼັງເຮົາບໍ່ລູກ? ເຈັບແລ້ວຂ້ອຍກະຄຶ່ງບໍ່ໄດ້ ຄຶ່ງບໍ່ໄດ້ ລົ້ມ ຄຶ່ງແອວບໍ່ໄດ້ແລ້ວຂ້ອຍກະລົ້ມ. ລູກຢາກໃຫ້ເພິ່ນຊ່ອຍຫຍັງລູກ? ຢາກຊ່ອຍພາໄປປົວ. ເຫັນໝູ່ໄປໂຮງຮຽນກໍສະອອນເນາະລູກເນາະ. ສະອອນລະ ມື້ເຂົາໄປທຳອິດຂ້ອຍກໍໄຫ້. ເຫັນໝູ່ມາແຕ່ໂຮງຮຽນ ບາງເທື່ອກໍໄຫ້ ເພາະວ່າໝູ່ດຽວ ເຄີຍໄປນຳດຽວຢູ່ ກໍຍັງໄຫ້. ໃນແຂ້ງນີ້ກໍແມ່ນບໍ່ລູກ? ແມ່ນແຫຼະ. ແມ່ນ ອັນດຽວກັນເບິດນີ້. ແຕກນຳຫຼັງ ດຽວເບິດ ແຂ້ງ. ໂອ້ ນຳຫຼັງ ໂຕນີ້ແຕກນຳຫຼັງໂຕນີ້ ແບບເປັນຕຸ່ມເລີຍລະ ເປື່ອຍມາຊີ້ເລີຍ. ເປັນຕຸ່ມເປື່ອຍ ມັນເປັນຫົວຂາວໆ ຂາວໆ ຂຶ້ນມາ ເປັນຫົວຄືຫົວແມງວັນນີ້ ຂາວໆ ຂາວໆ ຂາວຂຶ້ນມາ ເປັນຄືນ້ຳມັນ ຄື ຊັ້ນ. ມັນບໍ່ເຄີຍຖືກແມງອີ່ຫຍັງກັດບໍ່ລະ? ບໍ່. ເຮັດເອງມັນ. ແລ້ວນີ້ຄອບຄົວເຮົາຊື່ແນວໃດ? ຂ້ອຍບໍ່? ເຄນ. ທ້າວເຄນ ນາມສະກຸນ ອິນທະວົງສາ. ຄອບຄົວທ້າວເຄນ ອິນທະວົງສາເນາະ ບ້ານຂະຍຸ ເມືອງບົວລະພາ ແຂວງຄຳມ່ວນ. ຕອນນີ້ບ່າວຕຽງມາຢູ່ເຮືອນຂອງເຮືອນອ້າຍເຄນເນາະ ແລ້ວກະອັນນີ້ລູກສາວ ລູກສາວຫຼ້າພີ່ນ້ອງເອີຍ ເປັນນີ້ມາໄດ້ ປີປາຍ ປີປາຍເນາະ. ແຕກແລ້ວເດືອນ 9 ແຕກເນາະ. ຕອນເກີດນີ້ຫັນແຮງຄັກແນ່ແມ່ນບໍ່? ສົມບູນແບບ. ຄົນມັນລະຕຸ້ຍ ຄົນສົມບູນນະ ມັນຜູ້ດຽວນີ້ໃຫຍ່ ຢູ່ລະກວ່າມັນເອີຍມັນອ້າຍ. ແຂ້ງຂາເລີຍ ຂາມັນເປັນອັນນີ້ ມັນແຫ້ງລົງແຫ້ງລົງ. ບໍ່ແຫ້ງວ່າໄດ້ຈົນປີປາຍ ເດືອນ 9. ບັດນີ້ແມ່ນີ້ກໍເປັນເປຍເບິດເລີຍເດ້ນີ້. ເປຍເລີຍ. 9 ເດືອນລະແມ່ເນາະ. 9 ເດືອນ. ລູກເປັນກ່ອນແມ່ນບໍ່? ເອີ ລູກໄດ້ປີໜຶ່ງ ແມ່ໄດ້ 9 ເດືອນ. 2003 ລູກນີ້ ແມ່ນີ້ 2004 ນີ້ນີ້ 2024 ນີ້ນີ້ ລູກ 2023. ທາງຫຼັງນີ້ເດ້ພີ່ນ້ອງ ກະດູກແບບຄົດ ກະດູກຄົດ ກະດູກຄົດ ກະດູກງໍນຳອີກ. ປິດຫຼັງມາເດີລູກ ນີ້ ເຫັນບໍ່? ມັນເປັນອັນນີ້ ມັນຍ່າງບໍ່ໄດ້ນຳໂຕນີ້ບໍ່ລະ? ສົມຂ້ອຍວ່າແຕ່ເກົ່າຍ່າງໄດ້ໄປເປັນ. ມັນຍ່າງແລ້ວຂ້ອຍກະເຈັບ. ເຈັບບ່ອນຫຼັງຫັ້ນບໍ່ລູກ? ເຈັບແລ້ວຂ້ອຍກະຄຶງບໍ່ໄດ້. ຄຶງບໍ່ໄດ້ ລົ້ມ. ຄຶງແອວບໍ່ໄດ້ແລ້ວຂ້ອຍກະລົ້ມ. ລູກຢາກໃຫ້ເພິ່ນຊ່ອຍຫຍັງລູກ? ຢາກຊ່ອຍພາໄປປົວ. ຈະດີວ່ານ້ອງຫຼ້າ ຢ້ານຈະບໍ່ດີ. ເຫັນໝູ່ໄປໂຮງຮຽນກໍສະອອນເນາະລູກເນາະ. ສະອອນລະ ມື້ເຂົາໄປທຳອິດຂ້ອຍກໍໄຫ້. ເປັນຄົນດຸນະ ໄປໂຮງຮຽນດຸ ແຕ່ຂາດ ໄປບໍ່ໄດ້. ເຫັນໝູ່ມາແຕ່ໂຮງຮຽນ ບາງເທື່ອກໍໄຫ້ ເພາະວ່າໝູ່ດຽວ ເຄີຍໄປນຳດຽວຢູ່ ກໍຍັງໄຫ້. ມາຜູ້ດຽວຕ່າງຫາກ ແມ່ນມານຳ. ບ່າວຕຽງກໍບໍ່ຮູ້ເວົ້ານະພີ່ນ້ອງເນາະ ຈົນແບບ ໄປປົວ ຢາກໄປຮັກສາກໍບໍ່ມີເງິນ ບໍ່ມີເງິນໄປ ໄດ້ແຕ່ນອນລໍຢູ່ພຸ້ນນີ້ແຫຼະ. ຄືເວົ້າຫຍັງບໍ່ອອກນະພີ່ນ້ອງ ອີ່ຕົນ. ຄົນກຳລັງຢູ່ໃນໄວຮຽນເນາະ. ຖ້າຮຽນກະມ່ວນຢູ່. ຖ້າລູກເຂົ້າແມ່ນບໍ່? ໝູ່ກໍມາຫຼິ້ນນຳຢູ່ບໍ່? ບໍ່ ດຽວນີ້ກໍບໍ່ໄດ້ມາ ເຫິງກໍບໍ່ມາ. ມາຫຼິ້ນເມື່ອຍພຸ້ນ ມາຫຼິ້ນເມື່ອຍພຸ້ນ ຫຼິ້ນເນາະ. ຝາກເນາະພີ່ນ້ອງເນາະ ທ່ານໃດທີ່ເຫັນຄລິບບ່າວຕຽງຄລິບນີ້ກໍຂໍຄວາມກະລຸນານຳລະ. ເຮົາຊິມີວິທີການແບບໃດຫັ້ນນະ ຢູ່ໂຮງໝໍໃດທີ່ສາມາດກວດປຸກເຊື້ອໃຫ້ນ້ອງໄດ້ເນາະ ເພື່ອໃຫ້ນ້ອງໄດ້ກັບມາເຂົ້າໂຮງຮຽນອີກຄືເກົ່າເນາະ. ຄືນ້ອງຢາກໄປຮຽນນີ້ຈົນໄຫ້ ຄືເຮົາຖ່າຍຄລິບໄວ້ນີ້ລະ ບ່າວຕຽງກໍຈົນກັ້ນນ້ຳຕາໄວ້ບໍ່ຢູ່ຫັ້ນລະ. ອີດູ ແລ້ວກະອະນາຄົດເນາະ ອະນາຄົດຂອງນ້ອງເອງນີ້ ກໍຖ້າຜູ້ໃຫຍ່ທ່ານໃດເຫັນເນາະ ເຫັນຄລິບນີ້ກໍຝາກແດ່ເດີ ຝາກໄລຝາກແຊໄປໃຫ້ຮອດຜູ້ທີ່ຊ່ວຍສາມາດອຸປະຖຳໃນການປິ່ນປົວນ້ອງໃຫ້ກັບຄືນມາເຂົ້າໂຮງຮຽນໄດ້ຄືເກົ່າເນາະ. ນ້ອງກໍເປັນຄົນທີ່ຕັ້ງໃຈເນາະ ຕາມທີ່ຖາມພໍ່ແມ່ກໍເປັນຄົນທີ່ມັກຮຽນ ຕັ້ງໃຈຮຽນເນາະ ຄືນ້ອງວ່າຫັ້ນແຫຼະ ເບິ່ງຄວາມຕັ້ງໃຈຂອງເພິ່ນກໍຈົນໄຫ້ເນາະ ຈົນໄຫ້ທີ່ວ່າເວົ້າເຖິງການຮຽນນີ້ຄືໄຫ້ເລີຍຫັ້ນນະ. ບ່າວຕຽງກໍຂໍຝາກນຳພໍ່ແມ່ພີ່ນ້ອງແດ່ເດີ. ນົບຂໍວອນຜູ້ໃຫຍ່ແດ່ລູກ ຂໍໃຫ້ຊ່ອຍນະ ນົບຂໍວອນເພິ່ນນະ. ຂໍໃຫ້ຜູ້ໃຫຍ່ໃຈດີຊ່ອຍຫຼານແດ່ເດີ. ຫຼານຢາກດີ ຫຼານຢາກດີ ຫຼານຢາກຮ່ຳຢາກຮຽນ.